ວສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນຄ່ະພີ່ນ້ອງ ໄປນາອີກຄືເກົ່າຄືເດີມເດີ. ເພີ່ມເຕີມມີນ້ຳຈັບກັບແກ່ໄມ້ຊົງໄພ. ສຸກແລ້ວ ທາງຝົນຕົກໃໝ່ເດ້ມື້ຄືນນີ້ເລີຍ ເປັນ ເອົາໃສ່ແມ່ນີ້ ມັນບໍ່ເປື່ອຍປະບໍ? ອັນນີ້ກໍຄືເສັ້ນທາງບ້ານໜອງອຽງເດີພີ່ນ້ອງ ກະຊິປະມານນີ້ເນາະ ຂີ້ດິນແດງກະ ມັນກະຊິບໍ່ສະດວກປານໃດ ມັນກະຄືລຶງຄືລັງ ຄືລຶງຄືລັງແຫຼະພີ່ນ້ອງ ລົດເຕັ້ນເດ້. ມີດອກໄມ້ຫຍັງວະ? ພາພີ່ນ້ອງມາເລາະທົ່ງນາ ແລ້ວກະອາດຊິເປັນໝູ່ບ້ານນ້ອຍໆຫຼັງໜຶ່ງເນາະພີ່ນ້ອງ. ອັນນີ້ ໂອ້ ບ້ານສວນເດ້ ສວຍງາມ ບ້ານເລົ່າເນາະ ບ້ານເລົ່າງາມ ທີ່ບ້ານທີ່ນ້ອງອຽງເຄີຍອາໄສຢູ່ແຕ່ກີ້ແຫຼະພີ່ນ້ອງ. ນີ້ກະນ້ອງອຽງກະຍ່າງມາເຂົ້າໂຮງຮຽນນີ້ແຫຼະ ຍັງຈື່ໄດ້ຢູ່. ແມ່ນ ມັນມີແຕ່ປ່າອ້ອຍປ່າມັນ. ຮົ້ວເຂົາເຈົ້າອ້ອມເດ້. ອາດຊິເປັນໝູ່ບ້ານທີ່ນ້ອງອຽງເຄີຍຢູ່ແຕ່ກີ້ ແລ້ວກະນ້ອງອຽງໄປຊື້ນາຢູ່ບ້ານຕົ້ນເຜິ້ງ ກະເລີຍຍ້າຍ ເຮັດໃບຍົກຍ້າຍຈາກບ້ານເລົ່າໄປຢູ່ບ້ານຕົ້ນເຜິ້ງພີ່ນ້ອງ. ໄທລາມ ໝາກມ່ວງມັນກະແຊບ ຄ່ອຍໄດ໋. ໂອ້ ເປື້ອນຂະໜາດ ເປັນປາກ. ທຸກຄົນ ລຸງຍັງກວດອີກ ຢ້ານ ຢ້ານໄມ້ນີ້ເດ້ ມັນເຕະຄົນ. ນີ້ ວ້າ ໄປທາງໃດ? ລົດໄຖຕິ ເອົານະແມ່ ບາດນີ້ເບກແຮງບໍ່ຢູ່ ບາດນີ້ ອຸໆໆ ນີ້ຢ້ານເບກບໍ່ຢູ່. ເບກບໍ່ຢູ່ ລົດເຈີລົດ. ໄປເຮັດຮົ້ວ ອັນນັ້ນເອົາມາຮອງໄວ້ ຢ້ານໄຫຼໄປ ລົດບໍ່ຕິດ. ບໍ່ຄົບເຈົ້າຊິເນາະ ບໍ່ໃສ່ເລກ 3 ລົງ. ລົດເບກບໍ່ຕິດ ກະເອົາອີ່ຫຍັງມາເບກມັນໄວ້. ເອົ້າ ບັດເອົາອອກ ມັນຊິບໍ່ໄຫຼໄປບໍ່ບາດນີ້? ຄ່ອຍໄດ໋. ຫ້ອງເລິກຊ້ຳ. ມັນບໍ່ໄປດອກ ມັນຄາຫັ້ນນະ. ຄ່ອຍລົງເດີຄັບ ພໍ່ແມ່ພີ່ນ້ອງ. ໂອ້ ທາງໃນເຮັດນຳສວນອ້ອຍສວນມັນເນາະ ທາງນັ້ນ. ທາງນີ້ບັດນອນໜຶ່ງ. ເປັນຈັ່ງໃດພີ່ນ້ອງ? ໂອ້ ບາງງິ້ວກໍຫຼາຍຄືກັນ ບໍ່ສ່ຳທີ່ນ້ອງອຽງຖ່າຍລົງ ຫຼາຍ. ຈັ່ງໃດກໍຂາດແລ້ວນີ້ຫັ້ນເນາະ ຈັ່ງໃດກໍຂາດແລ້ວນີ້ຫວາ ຈັ່ງໃດກໍບໍ່ໄດ້ທ່ຽວແລ້ວ. ນ້ຳຮ່ອງຍັງບໍ່ແຫ້ງນີ້ ນ້ຳຮ່ອງຍັງບໍ່ແຫ້ງ ຂະໜາດກໍໄປບໍ່ໄດ້ແລ້ວນີ້ກະ ຊິເບິ່ງໄກອີກແລ້ວ. ເຂົາເຈົ້າມາແຕ່ຕັດອ້ອຍເດ້ຊະ ອັນເດ ນີ້ລົດ ຂ້ອຍເອົາໄມ້ໂຕເອງເອງ ໄປກໍ່ລົດເພິ່ນໄດ໋. ເອົາ ພີ່ນ້ອງ ກັບຂອບມຸກຂອບໃຈຫຼາຍໆເນາະ ທີ່ມາ